ການສົ່ງເສີມ ແລະ ເຕັກນິກການປູກກາເຟແບບໃໝ່ຂອງອີດີແອວເຈນ. ພາຍຫຼັງທີ່ສຳເລັດການສ້າງກາເຟຍີ່ຫໍ້ອີດີແອວເຈນ, ຜົນຜະລິດຈາກຄວາມຕັ້ງໃຈຂອງພະນັກງານເຂື່ອນໄຟຟ້າເຊເຊັດ 3, ພະແນກສິ່ງແວດລ້ອມ ແລະ ຊຸມຊົນ ຂອງບໍລິສັດຜະລິດໄຟຟ້າລາວມະຫາຊົນ ໄດ້ສືບຕໍ່ສົ່ງເສີມຜະລິດຕະພັນທ້ອງຖິ່ນຢ່າງບໍ່ຢຸດຢັ້ງ. ໃນລະຫວ່າງວັນທີ 20 ຫາ 22 ຕຸລາ 2025 ຢູ່ບ້ານຈັດສັນຂອງເຂື່ອນໄຟຟ້າຫ້ວຍລຳພັນໃຫຍ່, ອີດີແອວເຈນ ໄດ້ຈັດການຝຶກອົບຮົມເຕັກນິກການປູກກາເຟແນວໃໝ່ ເພື່ອຍົກສູງຄຸນນະພາບ ແລະ ຜົນຜະລິດ ສຳລັບ 50 ຄອບຄົວຕໍ່ແບບ ທີ່ບ້ານຫ້ວຍດຳໃໝ່, ເມືອງທ່າແຕງ, ແຂວງເຊກອງ. ການຝຶກອົບຮົມຄັ້ງນີ້ໄດ້ເນັ້ນໜັກເຖິງພາກປະຕິບັດຕົວຈິງ ເພື່ອໃຫ້ຊາວກະສິກອນສາມາດນຳໄປໃຊ້ໄດ້, ໂດຍມີເປົ້າໝາຍເພື່ອຍົກລະດັບເຕັກນິກການປູກກາເຟແບບໃໝ່ ເພື່ອຮັບປະກັນຜົນຜະລິດທີ່ດີ ແລະ ຍືນຍົງຕາມມາດຕະຖານສາກົນ. ໃນການຝຶກອົບຮົມໄດ້ເນັ້ນໜັກໃສ່ຫົວຂໍ້ສຳຄັນຂອງຂັ້ນຕອນການຜະລິດ, ໂດຍເລີ່ມຕົ້ນຈາກການກ້າເບ້ຍ ແລະ ການປູກ. ໃນນີ້ ຄູຝຶກໄດ້ສອນເຕັກນິກການເລືອກເມັດພັນກາເຟທີ່ມີຄຸນນະພາບ ແລະ ວິທີການປູກກາເຟທີ່ຖືກຕ້ອງ ເພື່ອໃຫ້ຜູ້ເຂົ້າຮ່ວມມີຄວາມເຂົ້າໃຈທີ່ຖືກຕ້ອງ ແລະ ສາມາດນຳໄປປະຍຸກໃຊ້ໃນການຜະລິດໄດ້ຢ່າງມີປະສິດທິຜົນ. ຕໍ່ມາແມ່ນຫົວຂໍ້ ການບົວລະບັດຮັກສາ ແລະ ການໃສ່ຝຸ່ນຄອກ, ໂດຍເນັ້ນການນຳໃຊ້ຝຸ່ນອິນຊີແທນການໃຊ້ຝຸ່ນເຄມີ ເພື່ອຊ່ວຍຫຼຸດຕົ້ນທຶນການຜະລິດ ແລະ ເພີ່ມຄວາມອຸດົມສົມບູນໃຫ້ກັບດິນໃນໄລຍະຍາວ. ນີ້ແມ່ນບາດກ້າວທີ່ສຳຄັນບາດກ້າວໜຶ່ງຂອງອີດີແອວເຈນ ໃນການສົ່ງເສີມການພັດທະນາດ້ານກະສິກຳ ແລະ ສ້າງຄວາມເຂັ້ມແຂງໃຫ້ຊຸມຊົນ ເພື່ອພັດທະນາຄຸນນະພາບຊີວິດຂອງປະຊາຊົນໃຫ້ດີຂຶ້ນຢ່າງຕໍ່ເນື່ອງ.